ຢ ໄທ ເຕືອນປະຊາຊົນລະວັງຢາດົມເຖື່ອນທີ່ບໍ່ໄດ້ຮັບອະນຸຍາດ, ພ້ອມເລັ່ງດຳເນີນຄະດີຜູ້ກ່ຽວຂ້ອງ. ອີງຕາມການລາຍງານຂ່າວຂອງ Daily News ເມື່ອວັນທີ 29 ມັງກອນ 2026, ສຳນັກງານຄະນະກຳມະການອາຫານ ແລະ ຢາແຫ່ງປະເທດໄທ ໄດ້ອອກປະກາດເຕືອນເຖິງຜູ້ຊົມໃຊ້ຜະລິດຕະພັນຢາດົມສະໝຸນໄພກາຊ້າງໄທ ໃຫ້ລະມັດລະວັງການເລືອກຊື້ຜະລິດຕະພັນຢາດົມສະໝຸນໄພທີ່ວາງຈຳໜ່າຍຕາມທ້ອງຕະຫຼາດ, ເຊິ່ງພົບວ່າຍັງບໍ່ທັນໄດ້ຮັບອະນຸຍາດຕາມກົດໝາຍ ແລະ ກຳລັງຢູ່ໃນຂັ້ນຕອນເລັ່ງດຳເນີນຄະດີກັບຜູ້ທີ່ມີສ່ວນກ່ຽວຂ້ອງ. ລາຍງານລະບຸວ່າ ສຳນັກງານຄະນະກຳມະການອາຫານ ແລະ ຢາ ໄດ້ຮັບຄຳຮຽກຮ້ອງຈາກຜູ້ບໍລິໂພກ ໃຫ້ດຳເນີນການກວດສອບຜະລິດຕະພັນຢາດົມສະໝຸນໄພກາຊ້າງໄທ ຂະໜາດ 2 ກຣາມ, ເລກທະບຽນ G508/68, ລັອດ 24010101, ວັນຜະລິດ MFG 250625 ແລະ ວັນໝົດອາຍຸ EXP 250628. ຈາກການກວດສອບເບື້ອງຕົ້ນ, ເຈົ້າໜ້າທີ່ບໍ່ພົບຂໍ້ມູນການຂໍອະນຸຍາດຂອງຜະລິດຕະພັນດັ່ງກ່າວໃນລະບົບຖານຂໍ້ມູນ. ດັ່ງນັ້ນ, ຈຶ່ງແຈ້ງເຕືອນໃຫ້ຜູ້ບໍລິໂພກລະມັດລະວັງໃນການເລືອກຊື້, ເນື່ອງຈາກອາດເປັນຜະລິດຕະພັນທີ່ລັກລອບຜະລິດ ຫຼື ແອບອ້າງໃຊ້ເລກທະບຽນຂອງຜະລິດຕະພັນອື່ນ, ເຊິ່ງອາດສົ່ງຜົນເສຍຕໍ່ສຸຂະພາບຂອງຜູ້ຊົມໃຊ້ໄດ້.